ບາຍດີຕອນແລງທຸກຄົນເນາະ. ຄລິບນີ້ຊິພາໄປອັບເດດເບິ່ງອັນນ່າ ໂຄງການຢູ່ໃກ້ສວນປະຕູໄຊຫັ້ນເນາະ. ໄປເບິ່ງສາມຕຶກທີ່ກຳລັງຈະຂຶ້ນຢູ່ເຂດສວນປະຕູໄຊຫັ້ນທຸກຄົນ. ເພິ່ນແລ້ວຫຼາຍເຕີບແລ້ວເດ້. ຕຶກສູງຢູ່ໃນໃຈກາງເມືອງ. ດຽວຊິໄປພາໄປອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ສະບາຍດີຕອນແລງທຸກຄົນເອີຍ. ຄລິບວິດີໂອນີ້ເຮົາຊິພາທຸກທ່ານໄປອັບເດດເບິ່ງຕຶກອາຄານສູງເນາະ ຢູ່ໃກ້ອັນນ່າ ສວນປະຕູໄຊຫັ້ນນະ. ມັນມີສາມຕຶກທີ່ເພິ່ນກຳລັງຈະເຮັດຂຶ້ນຫັ້ນ. ດຽວພາໄປອັບເດດເບິ່ງ. ໂອ້ ຕອນແລງລົດຫຼາຍ. ນີ້ເຮົາຢູ່ເປັນຖະໜົນອາຊຽນເຟສ 2. ໂອ້ ລົດຫຼາຍຕອນແລງມາ. ອັນນີ້ຢູ່ເຂດຕະຫຼາດແລງໜອງດ້ວງ. ມື້ນີ້ເປັນແລງຂອງວັນທີ 24 ເນາະ. ມື້ນີ້ເປັນແລງຂອງມື້ວັນທີ 24 ເນາະ ເດືອນ 4 2026. ອັບເດດຖະໜົນອາຊຽນເຟສ 2 ກ່ຽວໄປອັບເດດບ່ອນອັນນ່າ ຕຶກອັນນ່າ ກອກກອກເຈມາກ ສູນການຄ້າໃຫຍ່ໃໝ່ໃຈກາງເມືອງ ຢູ່ເຂດປະຕູໄຊຄືດຽວເນາະ. ຕຶກຕົວນັ້ນກໍໄດ້ ແບຣນດັງລະດັບໂລກມາລວມຕົວດຽວຢູ່ຫັ້ນຫຼາຍແບຣນສົມຄວນ. ໂອ້ ຕົວນີ້ເຮັດເປັນ ໂອ້ ລົດຫຼາຍ. ໂມງເລີກວຽກໂມງນີ້ ປະມານ 5 ໂມງແລງ. ໂອ້ ຮ້ານແປງລົດຕົວນີ້ລົດຫຼາຍເຕັມເລີຍ. ໂອ້ ລົດຫຼາຍ ຫຼາຍ. ສູນອອກກຳລັງກາຍຕົວນີ້ກໍມີຄົນມາອອກຫຼາຍ. ໂອ້ ນີ້ກໍເຮັດໃໝ່ເນາະ ໜ້າຈະເປັນໂຮງໝໍ ເປັນຄລີນິກ ເປັນຊ່ຽວຊານແພດຈີນເພິ່ນມາຢູ່ຫັ້ນນະ ແມ່ນຫຍັງປະມານນີ້. ຄົນຈີນເຂົາເຈົ້າມັກມາ ໜ້າຈະມີທ່ານໝໍດີແນວໜຶ່ງ ຊ່ຽວຊານທີ່ດີນະ. ໂອ້ ຄວາມບໍ່ດີໄຟຂຽວ. ນີ້ເຂດຕະຫຼາດໂຕະຂັນຄຳເຂດນີ້. ລົດຫຼາຍມື້ນີ້ເຕັມທາງເລີຍ. ກ່ຽວ ກ່ຽວ ກ່ຽວມາໝົດເລີຍ. ສອງຕຶກຢູ່ສອງຂ້າງມືເຮົານີ້ ທາງໜ້ານີ້ກະເປີດແລ້ວຕິ ອັນນີ້ເປັນຕຶກສີຂຽວນີ້ ສ່ວນຫຼາຍບໍ່ສູ້ເຫັນເດ້ ຕຶກສີຂຽວນີ້. ງາມເນາະ ຢູ່ລາວເພິ່ນເຮັດສະໄຕເປັນແບບນີ້ເນາະ. ໂອ້ ຕົບແຕ່ງໄດ້ງາມຫຼາຍ ມີຄາຟອກຄາເຟ້ ມີຫຍັງນະ. ໂອ້ ບ່ອນນີ້ດີ ບໍ່ດົນນີ້ເຂົາເຈົ້າມາເບິ່ງທີ່ຊິເຊົ່າເດ້ ວ່າເຮັດສຳນັກງານແມ່ນຫຍັງ. ໂອ້ ສາວນັກຮຽນນັກສຶກສາ. ທາງໜ້ານີ້ລົດຫຼາຍ ອັນນີ້ກໍຖ້ຳມ້າງດິນ. ໂອ້ ທາງໜ້ານີ້ມີໂຮງຮຽນເດ້ ລົດຫຼາຍ ຕົ້ນໄມ້ ເບິ່ງຕົ້ນໄມ້ໄປນຳ. ນີ້ໂຄງການຂຶ້ນແລ້ວນີ້ ຈະເຮັດຫຍັງ ສ້າງເຄື່ອງ ບໍ່ໄດ້ມາດົນເຕີບແລ້ວເດ້. ນີ້ເດ້ທຸກຄົນ ໂອ້ ມາເລື້ອຍໆເນາະ ໄປຈຸດໃດກໍເຫັນການປ່ຽນແປງ ການອັນນັ້ນເລື້ອຍໆເລີຍ ແບບດ້ານເສດຖະກິດນະ ພັດທະນາຕໍ່ເນື່ອງ ເພາະວ່ານັກທຸລະກິດຈາກຕ່າງປະເທດນະ ເຂົ້າມາຫຼາຍ ທັງພາຍໃນ ແລະ ກໍຕ່າງປະເທດ ເປັນຕົ້ນແມ່ນຈາກ ສປ ຈີນ ນີ້ຫຼາຍກວ່າໝູ່ເລີຍ. ຕົວນີ້ເນາະ ໂຮງຮຽນຂ້າງຫຼັງເຮົາພຸ້ນ ບໍ່ແມ່ນ. ເຂດທາງໜ້າມີອັນກອກໆ ເປີດກອກໆ ເປີດໃໝ່ ດຽວຊິໄປ. ຕົວນີ້ເຂົາເຈົ້າຕັດຜົມຟຣີ ຕັດຜົມຟຣີ ຫ້ອງແອເຢັນ. ງໜ້າເຮົານີ້ແຫຼະ ບາງກອກເກມມາດສູນໃຫຍ່ນະ. ເບື້ອງ ດ້ານມືເຮົາ ເບື້ອງຂວາມືເຮົາ ນີ້ ຢູ່ນີ້ເດ້ທຸກຄົນ ເບື້ອງນັ້ນເປັນໂຮງແຮມ ເປັນໂຮງແຮມ ໂຕນີ້ບາງກອກເກມມາດໃຫຍ່ເດ້ ກຳລັງເຮັດ ກຳລັງສ້າງຢູ່ເດ້ ເຮັດແລ້ວ ໃຫຍ່ອັນດັບຕົ້ນໆຂອງລາວເຮົາເລີຍ ສູນການຄ້າໃຫຍ່ໃໝ່ໃຈກາງເມືອງວຽງຈັນ. ເຮົາກໍບໍ່ໄດ້ມາອັບເດດດົນເຕີບ ລໍຊັອບປິງເນາະທຸກຄົນ ໃຫຍ່ສຸດໃນວຽງຈັນ ແບຣນສິນຄ້ານີ້ມາລວມຕົວຢູ່ນີ້ຫຼາຍສຸດ ລະດັບແບຣນດັງໆທັງນັ້ນເລີຍແຫຼະ. ໄປທາງນັ້ນ ໄປທາງດອນໜູນ ໃຫຍ່ສຸດເລີຍ ອີກບໍ່ດົນກໍເປີດນຳໃຊ້ແລ້ວນີ້ ສະຖານທີ່ຊັອບປິງເນາະ BRT ກໍຈອດລໍຂຶ້ນໂດຍສານ ລົງໂດມ ນີ້ຍາວເດ້ ຄົນມາຮອດພີ້ນະ ຕຶກໂຕນີ້ນະ ເຊື່ອມກັນຮອດພີ້ ໂຄດໃຫຍ່ເລີຍ. ໃກ້ປະຕູໄຊ ຖ້າຜູ້ໃດມາທ່ຽວວຽງຈັນລະ ມາທ່ຽວປະຕູໄຊ ແລ້ວກໍມາທ່ຽວຕຶກໂຕນີ້ນຳເລີຍ ພໍດີແລນມາກເນາະ ຄວາມໃຫຍ່ອະລັງການສຸດຍອດເລີຍ ສິນຄ້າແບຣນດັງໆກໍມາລວມຕົວໄດ້ນີ້ຫຼາຍ ທາງໜ້າປະຕູໄຊລະ ອັນນີ້ເປັນໂຮງຮຽນນະ. ເປັນທະນາຄານຄຳ ໃຜມີຄຳຫຼາຍກໍສາມາດມາຝາກໄວ້ນີ້ໄດ້. ມີຕຶກຢູ່ທາງແຖວທາງໜ້າເຮົານີ້ຫຼາຍຕຶກຢູ່ເດ້. ນີ້ກໍຕຶກໃໝ່ ນີ້ກໍແລ້ວຫຼາຍເປີເຊັນລະ ໂຕນີ້ກໍໄດ້. ໂອ້ ສາມຊາດເລີຍ ນີ້ ໂຕນີ້ອອກລາວ ສົ່ງລາວເຮົາແດ່ ອອກສົ່ງຝຣັ່ງແດ່ ສົ່ງຫວຽດນາມແດ່ເນາະ ປະມານສີ່ຊັ້ນຫ້າຊັ້ນນີ້ແຫຼະ. ທາງໜ້າສວນປະຕູໄຊມັນກໍເປີດເພງແລ້ວ. ໂອ້ ລົດໄຟຟ້າຊິ່ງໄວເນາະ. ສາມຕຶກສູງທີ່ກຳລັງຈະຂຶ້ນນີ້ທຸກຄົນ. ນີ້ຢູ່ທາງໜ້າຕຶກໜຶ່ງເຫັນບໍ່? ເບິ່ງຄົນມຸງ ຢູ່ຕົງນີ້ຕຶກໜຶ່ງ ບ່ອນມຸມນີ້ຕຶກໜຶ່ງ ແລ້ວກໍຖັດໄປອີກຕຶກໜຶ່ງ. ມີຕຶກໜຶ່ງ ຈະຫຼາຍແລ້ວ. ແລ້ວຕໍ່ມານີ້ອີກ ນີ້ອີກຕຶກໜຶ່ງນີ້. ອໍ ໂຮງແຮມຫຼູເດ້ນີ້ ສູງຫຼາຍຊັ້ນພໍສົມຄວນ. ນີ້ໂສມຂອງຕຶກນີ້ຫຼູຫຼາ. ເຂດບ້ານສີບຸນເຮືອງ ເດີທຸກຄົນ. ຕຶກອາຄານສູງ. ອັນນີ້ເຂດປະຕູໄຊ ບ້ານສີດຳດວນ ເຂດທາງໜ້າເຮົາ ສີດຳດວນ ໃສ່ສີສະຫວາດ ທາງຫຼັງລະສີບຸນເຮືອງ. ໂອ້ ດອກຄູນນີ້ງາມຫຼາຍ. ກ່ຽວໄປຊອດອອກປະຕູໄຊ. ອັນນີ້ເຂດເບື້ອງຫຼັງສຳນັກງານນາຍົກເນາະ ເຂດນີ້ມີຮ້ານອາຫານ ມີຫຍັງຫຼາຍ ເຂດນີ້ກໍໄດ້ ໃກ້ສຳນັກງານອົງການ. ບ້ານສີສະຫວາດ ເບື້ອງກຳລັງເຮັດໃໝ່ ຈະເປັນຮ້ານອາຫານຢູ່. ຕຶກອາຄານສູງຫຼາຍຢູ່ເຂດນີ້. ໂອ້ ທາງໜ້າໄຟຂຽວ ເຮົາຊິໄປທາງ ມື້ນັ້ນເຂົາເຈົ້າມາແຫ່ຖ່າຍຮູບແຖວນີ້ຫຼາຍ ແຖວນີ້. ເຮົາຊິລ້ຽວກັບເດີບັດນີ້. ຂຽວງາມແລ້ວອັນນີ້ ດອກມັນຫຼົ່ນໝົດລະ ປົ່ງໃບໃໝ່ບາດນີ້. ຝົນຕົກມື້ຄືນນີ້ກະແຫ້ງ ຊິຊຸ່ມເຢັນໄປອີກ ຮູ້ສຶກຊຸ່ມເຢັນເນາະ. ຫົນທາງນີ້ບໍ່ໄດ້ຮ້ອນ ບໍ່ໄດ້ຮ້ອນເດ້. ຝົນຕົກມື້ວານນີ້. ແຮງເຕີບເນາະ ຕົກລົງມາທາງພຸ້ນ ທາງພຸ້ນ ທາງພຸ້ນ. ນັກທ່ອງທ່ຽວກໍຫຼາຍທາງໃນ ທາງພາຍໃນ ແລະ ຕ່າງປະເທດ ໄປຖ່າຍຮູບຖ່າຍຫຍັງຢູ່ຫັ້ນເຕັມ. ນີ້ຄືບັນຍາກາດຄົນໃຈກາງເມືອງຫຼວງວຽງຈັນ ໃຈກາງເມືອງຫຼວງລາວເຮົາ ລ່າສຸດເນາະ ໃນວັນທີ 24 ເດືອນ 4 2026. ອັນນີ້ສະຖານີ BRT ອັນນີ້. ໂອ້ ດອກຄູນຍັງບໍ່ຫຼົ່ນໝົດ. ທາງໜ້ານີ້ເຂດຖະໜົນອັນນ່າ 23 ສິງຫາ. ໂອ້ ຟ້າລົມເລີຍທຸກຄົນ ຟ້າລົມ ບ້ານຄູນໄຊ. ໂອ້ ເຢັນດີຂະໜາດທຸກຄົນເອີຍ. ມຸ່ງໜ້າໄປທາງທາດຫຼວງ. ນີ້ຄືບັນຍາກາດສົດໆເລີຍທຸກຄົນເອີຍ. ໂອ້ ທາງໜ້າລົດໄຫຼ. ຕົກເມື່ອວານນີ້ແດ່ ບວກກັບຟ້າບົດແດ່ມື້ນີ້ນະ. ທາງໜ້າຫັ້ນແຫຼະ ສູນການຄ້າດັງໃນໃຈກາງເມືອງວຽງຈັນໃໝ່ ເປີດໃໝ່ນະ ເອີ້ນວ່າດັງເລີຍແຫຼະ ສູນໃຫຍ່ເດ້ ແມ່ນທຸກເບິ່ງເອີ້ນວ່າດັງໃນວຽງຈັນ ເພິ່ນຫາກໍເປີດ ມີທັງລົດໂດຍສານ ມີທັງຮ້ານຄ້າ ມີຫຍັງຕ່າງໆຫຼາຍ. ໂຄສະນາແບບນັ້ນ ຍ້າຍເລີຍ ໃກ້ກັບສວນປະຕູໄຊວຽງຈັນ. ຕົງນີ້ເປັນທ່າລາດ ນີ້ເຮົາເຂົ້າສູ່ເປັນຖະໜົນອັນນັ້ນແຫຼະນີ້ ຖະໜົນໄກສອນ ພົມວິຫານ. ນ້ຳມັນນີ້ບໍ່ໄດ້ລຽນຄິວເດີທຸກຄົນເດີ ນີ້ ສາມາດໃສ່ໄດ້ ບໍ່ຈຳກັດເນາະ ໃສ່ເຕັມຖັງໄດ້. ເຢັນຂະໜາດທຸກຄົນ ເຢັນດີ ເຢັນເຈີ້ຍໆ. ນີ້ເປັນຕຶກອາຄານປະກັນ ບໍລິສັດປະກັນໄພ. ແລ້ວຫຼາຍແລ້ວ ໂດລາເນາະ ຫຸ້ນສ່ວນຈີນຄືກັນ. ໃຈກາງເມືອງຫຼວງລາວເຮົາ ໃນຕອນແລງຂອງວັນທີ 24 ເດືອນ 4 2026 ຈາກເຂດປະຕູໄຊມຸ່ງໜ້າໄປທາງອັນນ່າ ໂພນເຄັງ ອັນນີ້ເຮົາໄປນະ. ໂອ້ ຟ້າລົມ ວິວອັນລຸມສາດງາມເລີຍ. ວຽງຈັນ 15 ສິບປີ. ຕົວນີ້ເປັນນ້ຳເກີດຕະຫຼອດ. ຄລິບນີ້ປະມານນີ້ກ່ອນເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວຮັບຊົມຕໍ່ໃນຄລິບຖັດໄປເນາະ ເຮົາຈະລົງອີກ ເປັນອັບເດດຖະໜົນໄກສອນ ພົມວິຫານ ໄປທາງໜ້າພຸ້ນແຫຼະ. ເຈົ້າໜ້າທີ່ເພິ່ນກໍມານີ້. ດຽວເປີດຄລິບໃໝ່ກ່ອນ.